ນັ້ນເດ ຜູ້ຊົງເປັນລູກແກະຂອງພະເຈົ້າ, ຜູ້ສະເດັດມາຮັບເອົາຄວາມຜິດບາບທັງສິ້ນອອກໄປຈາກໂລກ. ຊົງເປັນພະເມຊີອາ. ພະອົງນັ້ນເອງທີ່ຜູ້ປະກາດພະທຳບອກໄວ້. ຈະຊົງເຮັດສິ່ງໃດ? ຕາມພະເຢຊູໄປເຖີດ. ແຕ່ພວກເຮົາປະຖິ້ມທ່ານໄປບໍ່ໄດ້. ເຮົາບໍ່ແມ່ນເຈົ້ານາຍຂອງພວກເຈົ້າ. ເຮົາຈະຕ້ອງຖ່ອມຕົວຂອງເຮົາລົງ ແລະ ພະອົງຈະຕ້ອງໄດ້ຮັບການເຊີດຊູເໜືອທຸກສິ່ງ. ພະອົງຊົງເປັນພະເມຊີອາແທ້ຈິງ, ຊົງເປັນພະຜູ້ຊ່ອຍໃຫ້ລອດພົ້ນຂອງໂລກ. ຈົ່ງຕິດຕາມພະອົງໄປເຖີດ. ພະອາຈານ, ຂໍໃຫ້ພວກຂ້ານ້ອຍໄດ້ຕິດຕາມຮັບໃຊ້ພະອົງເຖີດ. ພະອົງພັກຢູ່ທີ່ໃດ? ນຳມາເບິ່ງແມ້. ຟີລິບ, ຈົ່ງຕາມເຮົາມາ. ພະເຈົ້າຂ້າ, ພວກເຮົາລໍຄອຍຖ້າພະອົງຢູ່, ແຕ່ຕອນນີ້ຂໍຊົງໃຫ້ຂ້າພະອົງໄປບອກນາທານາເອນກ່ອນ. ລາວເປັນຄົນເຊື່ອຟັງພະບັນຍັດ ແລະ ລໍຄອຍຖ້າການສະເດັດມາຂອງພະເມຊີອາຄືກັນ. ນາທານາເອນຢູ່ບໍ່ນໍ? ລາວໄປສວນ, ມີບັນຫາຫຍັງບໍ່? ບໍ່ມີບັນຫາຫຍັງເລີຍ, ທຸກສິ່ງແສນດີ. ນາທານາເອນ, ເຈົ້າຢູ່ໃສ? ຢູ່ບ່ອນນີ້, ມີຫຍັງບໍ່? ນາທານາເອນ, ຮູ້ບໍ່, ຂ້ອຍພົບພະອົງແລ້ວ! ພະເຢຊູຊາວນາຊາເລັດ, ບຸດຊາຍໂຢເຊັບ, ຜູ້ທີ່ໂມເຊ ແລະ ບັນດາຜູ້ປະກາດພະທຳຂຽນເຖິງນັ້ນລະ. ພະເມຊີອາແມ່ນບໍ່? ເຈົ້າໄດ້ເວົ້າລົມກັບພະອົງຫຼືບໍ່? ແຕ່ເອະ, ບໍ່ເຄີຍມີຫຍັງດີມາຈາກເມືອງນາຊາເລັດນີ້ນາ. ພະເມຊີອາຈະຊົງບັງເກີດໃນເມືອງຍາກຈົນຢ່າງນັ້ນໄດ້ແນວໃດ? ພະອົງຕ້ອງບັງເກີດທີ່ເບັດເລເຮັມ, ແຄວ້ນຢູດາຍບໍ່ແມ່ນຫວາ? ຕາມຂ້ອຍໄປເບິ່ງເອົາເອງດີກວ່າ. ໂຢຮັນເປັນພະຍານເລື່ອງພະອົງແລ້ວ. ຕອນນີ້ອັນເດອາກໍຢູ່ກັບພະອົງ. ເບິ່ງເຖີດ, ເຈົ້າຄືຊາວອິດສະຣາເອນແທ້ໆ, ບໍ່ມີກົນອຸບາຍຫຍັງໃນໃຈເຈົ້າເລີຍ. ຟີລິບ, ເຈົ້າໄດ້ເວົ້າເລື່ອງຂອງຂ້ອຍໃຫ້ພະອົງຟັງຫຼືບໍ່? ບໍ່, ບໍ່ໄດ້ເລົ່າຫຍັງເລີຍ. ພະອົງບໍ່ເຄີຍຮູ້ຈັກຂ້ານ້ອຍ, ແລ້ວຊົງຮູ້ໄດ້ຢ່າງໃດວ່າຂ້ານ້ອຍມີໃຈບໍລິສຸດ? ກ່ອນຟີລິບພາເຈົ້າມາ, ເຈົ້ານັ່ງຢູ່ໃຕ້ຕົ້ນໝາກເດື່ອແມ່ນບໍ່? ເພາະເຮົາເຫັນເຈົ້າຢູ່ບ່ອນນັ້ນ. ພະອົງຊົງຮູ້ໄດ້ຢ່າງໃດ? ບໍ່ມີໃຜຮູ້ວ່າຂ້ານ້ອຍຢູ່ບ່ອນໃດ. ພະອົງຊົງເປັນພະບຸດຂອງພະເຈົ້າ, ຊົງເປັນກະສັດຂອງອິດສະຣາເອນ. ເລື່ອງສ່ຳນີ້ເຈົ້າກໍເຊື່ອແລ້ວຫຼື? ເຈົ້າຈະໄດ້ເຫັນເຫດການໃຫຍ່ກວ່ານີ້ອີກ. ເຈົ້າຈະໄດ້ເຫັນຟ້າສະຫວັນເປີດອອກ ແລະ ມີເທວະດາຂຶ້ນລົງເໜືອເຮົາ. ໄປກັນເຖີດ, ເຮົາມີງານອີກຫຼາຍຢ່າງຕ້ອງເຮັດ. ອັນເດອາໄປຫາອ້າຍຂອງຕົນ ແລະ ເລົ່າເລື່ອງພະເຢຊູໃຫ້ອ້າຍຟັງ. ເປໂຕ, ເຮົາພົບພະເມຊີອາທີ່ໂຢຮັນເວົ້າເຖິງແລ້ວ. ເມື່ອໃດ? ຢູ່ໃສ? ເພິ່ນເປັນແນວໃດ? ມີຜູ້ໃດຕິດຕາມພະອົງຫຼືບໍ່? ໄປ, ໄປນຳກັນຈະໄດ້ເຫັນ. ເຈົ້າຄືຊີໂມນລູກໂຢນາແມ່ນບໍ່? ແຕ່ເຮົາຈະເອີ້ນເຈົ້າວ່າເປໂຕ. ຂ້າພະອົງຈະເອົາເຮືອກັບໄປໃຫ້ຄອບຄົວກ່ອນ ແລະ ຈະຕິດຕາມພະອົງໄປ. ຕໍ່ມາພະເຢຊູໄດ້ເລືອກເອົາສາວົກ 12 ຄົນ ແລະ ພະອົງຕັ້ງໃຫ້ເປັນອັກຄະສາວົກຕິດຕາມພະອົງ, ຮຽນຮູ້ຈາກພະອົງ. ພວກເຫຼົ່ານີ້ໄດ້ໄປຕາມເມືອງຕ່າງໆ ສັ່ງສອນເລື່ອງຂ່າວປະເສີດ. ມີມື້ໜຶ່ງ, ພະເຢຊູໄດ້ພາພວກອັກຄະສາວົກໄປທີ່ພະວິຫານເພື່ອພາວະນາອະທິຖານ, ແຕ່ທີ່ນັ້ນເຕັມໄປດ້ວຍການຄ້າຂາຍ. ພວກປະໂລຫິດສໍ້ໂກງ ເອົາກຳໄລຈາກສິນຄ້າທຸກຢ່າງທີ່ຂາຍໃນພະວິຫານ. ເປັນຫຍັງຂ້ອຍຕ້ອງແລກເງິນກ່ອນຖວາຍໃນພະວິຫານ? ເຈົ້າເອົາກຳໄລຫຼາຍແທ້. ປະໂລຫິດອະນຸຍາດແລ້ວ. ມັນເຮັດຫຍັງຂອງມັນວະ? ຢືນຢູ່ທີ່ນັ້ນເກືອບຊົ່ວໂມງແລ້ວ. ເອົາເຊືອກມາກ່ຽວກັນ, ເຮັດຫຍັງກໍບໍ່ຮູ້. ມື້ນີ້ໄດ້ກຳໄລຫຼາຍຂະໜາດເລີຍ, ບໍ່ຕ້ອງອອກແຮງ, ດີແທ້ໆ. ໂອ້ ໄມ້ເດັດໄມ້ແສ້. ພະວິຫານຂອງພະບິດາຂອງເຮົາເປັນທີ່ສຳລັບອະທິຖານໄຫວ້ວອນ, ແຕ່ພວກເຈົ້າກັບມາເຮັດເປັນຖ້ຳໂຈນ. ເອົາອອກໄປໃຫ້ໝົດດຽວນີ້. ພະວິຫານຂອງພະບິດາ ນີ້ມັນຄິດວ່າມັນເປັນໃຜ? ພະເມຊິອາຢ່າງນັ້ນຫວາ? ຢ່າເຮັດໃຫ້ພະວິຫານຂອງພະບິດາຂອງເຮົາເປັນຕະຫຼາດຄ້າຂາຍ. ພວກເຈົ້າຄືໂຈນແທ້ໆ. ພວກລູກຫຼານງູຮ້າຍ, ພວກເຈົ້າຂູດຮີດແມ່ໝ້າຍ. ມັນຄິດວ່າມັນເປັນໃຜ? ນີ້ແມ່ນໂທດຖານທີ່ເຮັດທຳທ່າອະທິຖານຍາວນານ. ພວກເຈົ້າບໍ່ໄດ້ຮັກເພື່ອນບ້ານ, ແຕ່ພວກເຈົ້າຮັກເງິນຂອງພວກເຂົາ. ຖ້າມາທີ່ພະວິຫານພະບິດາຂອງເຮົາເທື່ອຕໍ່ໄປ, ຕ້ອງມາເພື່ອອະທິຖານ ແລະ ສາລະພາບບາບເທົ່ານັ້ນ. ເຈົ້າຈື່ຂໍ້ຄວາມທີ່ກະສັດດາວິດກ່າວເຖິງພະເມຊິອາໄດ້ຫຼືບໍ່? ຈື່ໄດ້ບໍ່ວ່າຄວາມຮ້ອນໃຈໃນເລື່ອງພະວິຫານຂອງພະອົງໄດ້ເຕັມລົ້ນຂ້າພະອົງ, ເພາະພວກສັດຕູຂອງພະເຈົ້າລືມພະຄຳຂອງພະອົງ. ເຈົ້າຮູ້ບໍ່ວ່າພວກນັກທຳສອນວ່າເວລາພະເມຊິອາສະເດັດມາ, ພະອົງຈະສະເດັດມາພະວິຫານຂອງພະອົງ? ເຈົ້າຄົງຈະເປັນເຢຊູໄທນາຊາເລັດ ທີ່ໂຢຮັນເວົ້າເຖິງ. ວັນນີ້ເຈົ້າເຮັດເລື່ອງເສຍຫາຍວຸ່ນວາຍຫຼາຍ. ເຈົ້າຕ້ອງການສະແດງຫຍັງໃຫ້ພວກເຮົາເຫັນວ່າເຈົ້າມີລິດອຳນາດ? ສິ່ງທີ່ຈະພິສູດວ່າເຮົາເປັນພະເມຊິອານັ້ນ, ພວກທ່ານຈະໄດ້ເຫັນແນ່ນອນ. ຖ້າພວກທ່ານທຳລາຍພະວິຫານນີ້, ເຮົາຈະສ້າງຂຶ້ນໃໝ່ພາຍໃນ 3 ວັນ. ວິຫານນີ້ໃຊ້ເວລາສ້າງເຖິງ 46 ປີ. ເຈົ້າຄິດວ່າເຈົ້າຈະສ້າງຂຶ້ນໃໝ່ພາຍໃນ 3 ວັນຊັ້ນບໍ? ເຈົ້າເປັນບ້າໄປແລ້ວ. ຢ່າກັບມາອີກ. ມາເມື່ອໃດເຈົ້າຈະຖືກຈັບທັນທີ. ທີ່ຈິງພະວິຫານທີ່ພະເຢຊູກ່າວເຖິງໝາຍເຖິງພະກາຍຂອງພະອົງ, ແຕ່ພະອົງບໍ່ໄດ້ອະທິບາຍເພາະບໍ່ຕ້ອງການເປີດເຜີຍ. ພະເຢຊູພາພວກສາວົກອອກຈາກເຢຣູຊາເລັມ ເພື່ອຈະເດີນທາງໄປທີ່ນາຊາເລັດ. ໂອ້ ເຢຊູ ລູກກັບມາແລ້ວ! ຊວນເພື່ອນໆມາທີ່ເຮືອນເດີ້. ແມ່ຈະເຮັດອາຫານແຊບໆໃຫ້ລູກກິນ. ເຈົ້າ, ແຕ່ເຮົາຈະຢູ່ບ່ອນນີ້ຈົນເຖິງວັນສະບາໂຕເທົ່ານັ້ນ. ພໍເຖິງວັນສະບາໂຕ, ພະເຢຊູກັບພວກສາວົກກໍພາກັນໄປທີ່ໂຮງທຳ ຕາມທຳນຽມທີ່ເຄີຍປະຕິບັດ. ເຮົາຍິນດີທີ່ເຫັນລູກຫຼານຂອງພວກເຮົາກັບມາບ່ອນນີ້ກັບເພື່ອນໆຂອງລາວ. ເຮົາໄດ້ຍິນເລື່ອງລາວແປກໆຫຼວງຫຼາຍກ່ຽວກັບພວກເຂົາ. ດຽວເຮົາຈະຂໍຟັງຈາກປາກຂອງພວກເຂົາເອງ. ຕອນນີ້ຂໍເຊີນເຢຊູອ່ານພະຄຳໃຫ້ເປັນກຽດແກ່ພວກເຮົາດ້ວຍ. ພະເຢຊູເປີດພະທຳເອຊາຍາ ແລະ ພົບຕອນທີ່ພະເມຊິອາທົນທຸກທໍລະມານ ແລະ ພະອົງອ່ານໃຫ້ທີ່ປະຊຸມຟັງ. ພະວິນຍານຂອງພະເຈົ້າຊົງສະຖິດຢູ່ເທິງເຮົາ. ພະອົງໄດ້ຊົງເຈີມຕັ້ງເຮົາໄວ້ ເພື່ອນຳຂ່າວດີມາຍັງຄົນຍາກຈົນ, ໃຫ້ຮ້ອງປະກາດອິດສະຫຼະພາບແກ່ບັນດາສະເລີຍ, ໃຫ້ປະກາດແກ່ຄົນຕາບອດວ່າຈະໄດ້ເຫັນຮຸ່ງອີກ, ໃຫ້ປ່ອຍຜູ້ຖືກບີບບັງຄັບເປັນອິດສະຫຼະ ແລະ ໃຫ້ປະກາດປີແຫ່ງຄວາມໂປດປານຂອງພະເຈົ້າ. ຄຳທຳນວາຍຕອນນີ້ຂອງຜູ້ປະກາດພະທຳເປັນຈິງແລ້ວໃນວັນນີ້. ຂີ້ຕົວະ! ເຈົ້າໝິ່ນປະໝາດພະເຈົ້າ! ເຈົ້າມັນເປັນພຽງລູກຊ່າງໄມ້! ເຈົ້າໝິ່ນປະໝາດພະເຈົ້າ! ໃຈເຢັນໆ ພວກເຮົາຈະໄປດຽວນີ້ແລ້ວ. ເອົາຫີນຂວ້າງໃສ່ມັນໃຫ້ຕາຍ. ມັນບັງອາດອ້າງຕົວວ່າເປັນພະເມຊິອາ. ພະເຢຊູກັບພວກສາວົກໄດ້ໄປທີ່ກາເປນາອຸມ, ຊຶ່ງເປັນບ້ານເກີດຂອງສາວົກບາງຄົນ, ແລະ ພະອົງກໍພາກັນເຂົ້າໄປໃນໂຮງທຳຕາມເຄີຍ. ຜູ້ປະກາດພະທຳກ່າວວ່າ ພະເມຊິອາຈະຊົງເປັນແສງສະຫວ່າງແກ່ຄົນຕ່າງຊາດ ແລະ ພວກເຂົາຈະສັດທາເຊື່ອໃນພະອົງ. ຄວາມສຸກເປັນຂອງບຸກຄົນຜູ້ມີໃຈບໍລິສຸດ, ເພາະເຂົາຈະໄດ້ເຫັນພະເຈົ້າ. ພະອົງຈະບໍ່ປະຖິ້ມຜູ້ທີ່ມາຫາພະອົງ, ບໍ່ວ່າຈະເປັນຄົນຢິວ ຫຼື ຕ່າງຊາດ. ອົງບໍລິສຸດຂອງພະເຈົ້າ, ຢ່າມາຫຍຸ້ງກັບພວກເຮົາ. ເຮົາຮູ້ຈັກທ່ານ, ທ່ານຄືອົງບໍລິສຸດຂອງພະເຈົ້າ. ມັນຖືກຜີເຂົ້າ, ເອົາຕົວມັນອອກໄປ. ທ່ານຈະມາທຳລາຍເຮົາກ່ອນເວລາໄດ້ແນວໃດ? ຢ່າມາຫຍຸ້ງກັບເຮົາ, ເຮົາກັບທ່ານບໍ່ມີຫຍັງກ່ຽວຂ້ອງກັນ. ໃຜປ່ອຍໃຫ້ລາວເຂົ້າມາ? ລະວັງເດີ້, ຄົນນີ້ອັນຕະລາຍ. ເຈົ້າວິນຍານຊົ່ວເອີຍ, ເຮົາສັ່ງເຈົ້າໃຫ້ອອກຈາກຊາຍຄົນນີ້ ແລະ ຢຸດທໍລະມານລາວດຽວນີ້. ອອກໄປໃຫ້ພົ້ນ! ທ່ານເຮັດຫຍັງລົງໄປໃຫ້ລາວ? ຕາຍຫຼືຍັງ? ທັນໃດນັ້ນລາວກໍລຸກຂຶ້ນຢືນ. ສັນລະເສີນພະເຈົ້າ! ຜີອອກໄປແລ້ວ, ເຈົ້າເປັນອິດສະຫຼະແລ້ວ, ຈົ່ງດຳເນີນຊີວິດຕໍ່ໄປ, ແລ້ວຢ່າເຮັດບາບອີກ. ເຢຊູຜູ້ນີ້ມີລິດອຳນາດເໜືອຜີຮ້າຍທັງຫຼາຍ. ເບິ່ງແມ້ ຜູ້ຊາຍຄົນນີ້ຫາຍດີເປັນປົກກະຕິແລ້ວ. ເປໂຕ, ເມຍຂອງທ່ານໃຫ້ມາຕາມທ່ານກັບໄປເຮືອນ, ເພາະແມ່ຂອງນາງບໍ່ສະບາຍແຮງ. ເຮົາຈະໄປກັບເຈົ້າ. ໂອ້ ເປໂຕ, ແມ່ໄຂ້ຂຶ້ນສູງຈົນໜ້າຢ້ານ. ຢ່າຢ້ານເລີຍ, ພະເຢຊູຊົງຢູ່ທີ່ນີ້. ປ້າເອີຍ, ລຸກຂຶ້ນເຖີດ, ຄວາມເຈັບໄຂ້ອອກໄປແລ້ວ. ແມ່ລຸກຂຶ້ນໄດ້ແລ້ວ, ຊົງປິ່ນປົວຮັກສາແມ່ຫາຍດີແລ້ວ. ນາງຫາຍພະຍາດ ແລະ ລຸກຂຶ້ນຈາກຕຽງບົວລະບັດພະເຢຊູກັບພວກສາວົກ. ຂ່າວເລື່ອງການຫາຍພະຍາດແຜ່ກວ້າງອອກໄປ, ມີຄົນພາຄົນເຈັບຫຼວງຫຼາຍມາຫາພະອົງ. ພະອາຈານເອີຍ, ພໍ່ຂ້ານ້ອຍຖືກໄມ້ລົ້ມທັບ, ຍ່າງບໍ່ໄດ້ມາແຕ່ຍັງໜຸ່ມ. ຖ້າພະອົງພໍໃຈປິ່ນປົວ, ຂໍຊົງຊ່ວຍແດ່ທ່ານ. ລຸກຂຶ້ນແລ້ວຍ່າງດຽວນີ້. ຂອບຄຸນພະເຈົ້າ! ຂ້ອຍຍ່າງໄດ້ແລ້ວ, ອັດສະຈັນແທ້ໆ! ອາຈານເອີຍ, ລູກສາວຂ້ອຍຕາບອດຕັ້ງແຕ່ເກີດ, ຂໍຊົງຊ່ອຍນາງແດ່ທ່ານ. ເພາະພະຄຳພີຂຽນໄວ້ວ່າ, ຄົນຕາບອດກໍຈະເບິ່ງເຫັນ, ແລະ ຕາລູກສາວຂອງທ່ານກໍຈະເປັນຕາມນັ້ນ. ນັ້ນ, ພໍ່ຫຼືບໍ່? ໂອ້ ພໍ່ເອີຍ, ລູກຫາກໍເຫັນໜ້າພໍ່ມື້ນີ້ເອງ, ພໍ່ໜ້າຕາດີກວ່າທີ່ລູກຄິດໄວ້. ພະເຢຊູກັບພວກສາວົກກັບໄປທີ່ເຢຣູຊາເລັມມີການສະຫຼອງໃຫຍ່. ພະອົງສັ່ງສອນໃນພະວິຫານ. ພວກທ່ານໄດ້ຍິນຄຳສອນແຕ່ບູຮານມາວ່າ, ຈົ່ງຮັກເພື່ອນບ້ານ ແລະ ກຽດຊັງສັດຕູຂອງທ່ານ. ແຕ່ເຮົາບອກພວກທ່ານວ່າ, ຈົ່ງຮັກສັດຕູ ແລະ ເຮັດດີຕໍ່ພວກເຂົາ. ເມື່ອມີໃຜປ້ອຍດ່າທ່ານ, ຢ່າປ້ອຍດ່າຕອບ, ແຕ່ຈົ່ງອະທິຖານອວຍພອນເຂົາ. ຈົ່ງປະຕິບັດຕໍ່ຜູ້ອື່ນຢ່າງທີ່ທ່ານຢາກໃຫ້ຜູ້ອື່ນປະຕິບັດຕໍ່ທ່ານ. ຈົ່ງຍົກໂທດໃຫ້ຜູ້ທີ່ເຮັດຜິດຕໍ່ທ່ານ. ຜູ້ທີ່ມີໃຈບໍລິສຸດ, ພະເຈົ້າຈະຊົງອວຍພອນໃຫ້ທ່ານເປັນສຸກ, ແລະ ທ່ານຈະໄດ້ເຫັນພະເຈົ້າ. ຜູ້ສ້າງສັນຕິຈະໄດ້ຮັບພະພອນອັນສູງສຸດ. ເອົ້າ, ແລ້ວຄຳສອນທີ່ບອກວ່າ ຕາຕໍ່ຕາ ແຂ້ວຕໍ່ແຂ້ວລະ? ຖ້າມີໃຜຕົບແກ້ມຂ້າງໜຶ່ງຂອງທ່ານ, ຈົ່ງຫັນໜ້າອີກຂ້າງໃຫ້ເຂົາ, ເພື່ອເຂົາຈະຕົບອີກຂ້າງໜຶ່ງດ້ວຍ. ຢ່າໃຊ້ຄວາມຮຸນແຮງ. ຖ້າທ່ານມີເສື້ອສອງຜືນ ແລ້ວເຫັນວ່າເພື່ອນບ້ານຂອງທ່ານບໍ່ມີເສື້ອໃສ່, ຈົ່ງແບ່ງໃຫ້ເຂົາໄປຜືນໜຶ່ງ. ຖ້າເຂົາຫິວ, ຈົ່ງໃຫ້ອາຫານ. ພະບິດາໃນສະຫວັນຂອງທ່ານຊົງເຫັນ ແລະ ຈະຊົງອວຍພອນທ່ານ. ທ່ານໄດ້ຍິນມາແລ້ວວ່າ, ຈົ່ງຢ່າຂ້າ. ແຕ່ເຮົາບອກທ່ານວ່າ, ຖ້າທ່ານມີເລື່ອງຄຽດພີ່ນ້ອງຂອງທ່ານໂດຍບໍ່ມີເຫດຜົນ, ທ່ານກໍອາດຈະຖືກພະເຈົ້າພິຈາລະນາພິພາກສາໂທດຄືກັນ. ທ່ານເຄີຍໄດ້ຍິນແລ້ວວ່າ, ຢ່າລ່ວງປະເວນີຜົວເມຍເຂົາ. ແຕ່ເຮົາບອກທ່ານວ່າ, ຖ້າທ່ານເບິ່ງຜູ້ຍິງເພື່ອໃຫ້ເກີດໃຈກຳໝັດ, ທ່ານກໍໄດ້ລ່ວງປະເວນີໃນໃຈກັບຍິງນັ້ນແລ້ວ. ບັນດາຜູ້ນຳທາງສາສະໜາທັງຫຼາຍນັ້ນ, ພາຍນອກເບິ່ງເປັນຄົນດີ, ແຕ່ຈິດໃຈເຕັມໄປດ້ວຍຄວາມຊົ່ວຮ້າຍ. ເຂົາເປັນເໝືອນອຸບໂມງຝັງສົບ, ຊຶ່ງພາຍນອກທາດ້ວຍປູນຂາວ, ແຕ່ພາຍໃນເຕັມໄປດ້ວຍກະດູກຂອງຄົນຕາຍ. ທ່ານຕ້ອງບໍ່ເປັນຢ່າງນັ້ນ, ຕ້ອງຊອບທຳຫຼາຍກວ່າພວກເຂົາ, ຈຶ່ງຈະໄດ້ເຂົ້າສະຫວັນ. ຜູ້ຄົນຫຼວງຫຼາຍເລືອກເດີນທາງກວ້າງໃຫຍ່, ຊຶ່ງນຳໄປສູ່ຄວາມຈິບຫາຍ. ເຮົາເປັນປະຕູນຳໄປສູ່ສະຫວັນ. ຖ້າທ່ານເຂົ້າທາງເຮົາ, ທ່ານຈະໄດ້ຮັບຊີວິດອັນຕະຫຼອດໄປ. ຖ້າທ່ານພະຍາຍາມໄປທາງອື່ນ, ທ່ານຈະລົ້ມຕາຍໃນບາບກຳຂອງທ່ານ. ເປັນຫຍັງທ່ານຈຶ່ງປິ່ນປົວພະຍາດໃນວັນສະບາໂຕ? ໂມເຊສັ່ງໄວ້ວ່າເຮົາຕ້ອງບໍ່ເຮັດການໃດໆໃນວັນສະບາໂຕ. ພະບິດາຊົງໃຊ້ເຮົາມາໃນໂລກນີ້ ເພື່ອມາເຮັດວຽກຂອງພະອົງ. ເຮົາຈະເຮັດແຕ່ສິ່ງທີ່ພະບິດາຊົງໃຫ້ເຮົາເຮັດເທົ່ານັ້ນ. ເຈົ້າບັງອາດຍົກຕົວເທົ່າທຽມພະເຈົ້າ. ເຈົ້າໝິ່ນປະໝາດພະອົງ, ໂທດເຈົ້າເຖິງຕາຍ. ພະບິດາໃນສະຫວັນປາດຖະໜາໃຫ້ມະນຸດທຸກຄົນນະມັດສະການ ແລະ ໃຫ້ກຽດພະບຸດສະເໝີດ້ວຍພະບິດາ. ວັນໜຶ່ງຜູ້ທີ່ຢູ່ໃນຫຼຸມຝັງສົບຈະໄດ້ຍິນສຽງຂອງເຮົາ ແລະ ຈະເປັນຄືນມາຈາກຄວາມຕາຍ. ບາງຄົນຈະໄປສູ່ຊີວິດອັນຕະຫຼອດໄປ, ແຕ່ບາງຄົນຈະໄປສູ່ຄວາມຈິບຫາຍນິລັນດອນ. ພະອົງເປັນພະເມຊິອາແທ້ໆ. ຕອນທຳອິດກໍຊົງເຮັດອັດສະຈັນຕ່າງໆ, ແລ້ວຕອນນີ້ກໍກ້າປະກາດຕົວວ່າແມ່ນໃຜ. ພະອົງບໍ່ຄືຜູ້ນຳສາສະໜາຄົນໃດໆເລີຍ. ຊົງເວົ້າດ້ວຍສິດທິອຳນາດແທ້ຈິງ. ຂ້ອຍລະຢ້ານພວກມັນຂ້າພະອົງແທ້ໆ. ຂ້ອຍຕ້ອງຮີບໄປບອກເມຍຂອງຂ້ອຍກ່ອນ. ອາຈານ, ມີຟາຣິຊາຍຄົນໜຶ່ງມາຂໍພົບທ່ານ, ເພິ່ນເປັນຄົນສຳຄັນຂອງຄົນຢິວ. ເປັນຫຍັງຕ້ອງມາຕອນກາງຄືນ? ຄົງຈະອາຍຢ້ານຄົນຮູ້ວ່າມາພົບກັບພະເຢຊູ. ເຮົາຈະໄປພົບກັບເພິ່ນໃນທີ່ລັບຕາຄົນ. ທ່ານອາຈານ, ພວກເຮົາທີ່ເປັນຜູ້ປົກຄອງຊາວຢິວຮູ້ດີວ່າ ທ່ານເປັນຄູທີ່ມາຈາກພະເຈົ້າ, ເພາະບໍ່ມີໃຜເຮັດໝາຍສຳຄັນຢ່າງທີ່ທ່ານເຮັດນັ້ນໄດ້, ເວັ້ນແຕ່ພະເຈົ້າຊົງສະຖິດຢູ່ກັບຄົນນັ້ນ. ຖ້າເຈົ້າບໍ່ໄດ້ບັງເກີດໃໝ່, ເຈົ້າກໍຈະບໍ່ໄດ້ເຫັນແຜ່ນດິນຂອງພະເຈົ້າ. ທ່ານຈະໃຫ້ຂ້າພະເຈົ້າເຂົ້າໄປໃນທ້ອງແມ່ ແລ້ວອອກມາໃໝ່ເປັນເທື່ອທີສອງຢ່າງນັ້ນຫວາ? ບໍ່ແມ່ນ. ທີ່ບັງເກີດຈາກເນື້ອໜັງກໍເປັນເນື້ອໜັງ, ທີ່ບັງເກີດຈາກວິນຍານກໍເປັນວິນຍານ. ນີໂກເດມເອີຍ, ເຮົາບອກເຈົ້າທີ່ນີ້ວ່າ ເຈົ້າຈະຕ້ອງບັງເກີດໃໝ່. ການບັງເກີດໃໝ່ຢ່າງນີ້ເກີດຂຶ້ນໄດ້ຢ່າງໃດ? ການບັງເກີດໃໝ່ຈາກພະວິນຍານເປັນເລື່ອງເລິກລັບ, ຄືກັບເລື່ອງຂອງລົມນັ້ນແຫຼະ, ບໍ່ເຫັນດ້ວຍຕາ ແຕ່ຮັບດ້ວຍຄວາມຮູ້ສຶກ. ທ່ານຈະເຂົ້າໃນແຜ່ນດິນຂອງພະເຈົ້າ, ທ່ານຈະຕ້ອງບັງເກີດໃໝ່ຈາກພະອົງ. ໂມເຊໄດ້ຍົກງູຂຶ້ນໃນຖິ່ນທຸລະກັນດານສັນໃດ, ບຸດມະນຸດຈະຕ້ອງຖືກຍົກຂຶ້ນສັນນັ້ນ. ພວກເຂົາຖືກງູກັດຕາຍເພາະເຮັດບາບຕໍ່ພະເຈົ້າ, ແຕ່ເມື່ອເບິ່ງງູທອງສຳລິດ ກໍໄດ້ຮັບການປິ່ນປົວຮັກສາໃຫ້ລອດຊີວິດທັນທີ. ແມ່ນແລ້ວ, ມະນຸດທຸກຄົນໃນຍຸກນີ້ກໍຈະຕາຍຍ້ອນຖືກງູກັດເພາະຮອຍແຜຂອງບາບ. ແຕ່ຄາວນີ້ເຮົາເປັນຜູ້ທີ່ຈະຖືກຍົກຊູຂຶ້ນໃຫ້ທຸກຄົນເບິ່ງ. ຄົນທີ່ຖືກບາບກັດກິນຈະພົບຄວາມພົ້ນໄດ້ ຖ້າເຂົາເຊື່ອວາງໃຈໃນຕົວເຮົາ. ເພາະວ່າພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ຄົນໃດທີ່ເຊື່ອວາງໃຈໃນເຮົາຈະໄດ້ຮັບຊີວິດນິລັນດອນ, ສ່ວນຄົນທີ່ບໍ່ເຊື່ອໃນເຮົາກໍຖືກພິພາກສາຕັດສິນແລ້ວ ຈະໄດ້ຮັບໂທດ. ທ່ານກຳລັງບອກວ່າ ການບັງເກີດໃໝ່ເທົ່ານັ້ນຈຶ່ງຈະຊ່ອຍໃຫ້ບາບໝົດໄປໄດ້ ແລະ ຕົວທ່ານເອງກຳລັງຈະຖືກແຂນໄວ້ເທິງເສົາ ເພື່ອໃຫ້ຄົນທັງຫຼາຍໄດ້ຮັບຄວາມພົ້ນ. ເມື່ອໃດທີ່ການບັງເກີດໃໝ່ນີ້ຈະເກີດຂຶ້ນ? ຫຼັງຈາກທີ່ເຮົາຖືກຍົກຊູຂຶ້ນເພື່ອໃຫ້ທຸກຄົນໄດ້ເບິ່ງ. ພະເຢຊູກັບພວກສາວົກເດີນທາງໄປທີ່ກາລີເລ, ແຕ່ຕ້ອງຜ່ານສະມາເຣຍ. ຄວາມຈິງ, ຊາວສະມາເຣຍນັ້ນເປັນທີ່ລັງກຽດຂອງຊາວຢິວ, ເພາະວ່າເຂົາຖືວ່າພວກສະມາເຣຍນັ້ນມີມົນທິນ. ແຕ່ພະເຢຊູໄດ້ພາພວກສາວົກຜ່ານສະມາເຣຍ, ເຮັດໃຫ້ສາວົກພາກັນຕົກໃຈ. ໄປ, ພວກເຮົາຄວນຈະໄປສະມາເຣຍ. ອາຈານເອີຍ, ຄົນພວກນັ້ນບໍ່ບໍລິສຸດ, ໂງ່ຈ້າ, ຍາກຈົນ, ບໍ່ມີຄຸນນະທຳເລີຍ. ເຮົາຈະໄປສະມາເຣຍ ເພາະພະບິດາຊົງປາດຖະໜາໃຫ້ເຮົາໄປ. ພໍປະມານທ່ຽງວັນ, ພວກເພິ່ນກໍມາເຖິງບໍ່ນ້ຳສ້າງຢູ່ນອກເມືອງ. ພວກທ່ານໄປຫາຊື້ອາຫານຢູ່ໃນເມືອງ, ສ່ວນເຮົາຈະລໍຖ້າຢູ່ຂ້າງບໍ່ນ້ຳນີ້. ພະອົງຈະຢູ່ບ່ອນນີ້ຄົນດຽວຫວາ? ແມ່ນ, ເຮົາຕ້ອງເຮັດວຽກທີ່ພະບິດາຊົງມອບໝາຍໃຫ້. ເວລານັ້ນພະເຢຊູກັບພວກສາວົກກໍຫິວເຂົ້າ, ຫິວນ້ຳ ແລະ ຮ້ອນຫຼາຍ. ເຖິງປານນັ້ນກໍຍັງມີຜູ້ຍິງຄົນໜຶ່ງອອກມາຕັກນ້ຳ. ຂໍໂທດນາງ, ຂ້ອຍຂໍດື່ມນ້ຳໄດ້ບໍ່? ເປັນຫຍັງທ່ານຜູ້ເປັນຊາວຢິວຈຶ່ງໄດ້ຂໍດື່ມນ້ຳຈາກຍິງຊາວສະມາເຣຍຢ່າງຂ້ອຍ? ຂ້ອຍຄິດວ່າຄົນຢິວຢ່າງທ່ານບໍ່ຢາກພົບປະກັບພວກເຮົາເສຍອີກ. ຖ້າເຈົ້າຮູ້ສິ່ງທີ່ພະເຈົ້າຈະມອບໃຫ້ ແລະ ຮູ້ວ່າເຮົາເປັນໃຜ, ເຈົ້າຈະຂໍຈາກເຮົາ ແລະ ເຮົາຈະໃຫ້ນ້ຳແຫ່ງຊີວິດແກ່ເຈົ້າ. ທ່ານຫຼືຈະໃຫ້ນ້ຳເຮົາ? ທ່ານບໍ່ມີຫຍັງຕັກນ້ຳ, ແລ້ວບໍ່ນ້ຳນີ້ກໍເລິກຂະໜາດນີ້, ທ່ານຈະໄປເອົານ້ຳແຫ່ງຊີວິດມາຈາກໃສ? ເຈົ້າດື່ມນ້ຳຈາກບໍ່ນີ້ເຈົ້າຈະຢາກກິນອີກ, ແຕ່ນ້ຳທີ່ເຮົາໃຫ້ເຈົ້າດື່ມຈະພຸ່ງຢູ່ພາຍໃນຈິດໃຈເຈົ້າຕະຫຼອດນິລັນດອນ. ຖ້າຈັ່ງຊັ້ນຂໍເອົານ້ຳແຫ່ງຊີວິດໃຫ້ຂ້ອຍແດ່, ຂ້ອຍບໍ່ຢາກຫິວນ້ຳ ແລະ ບໍ່ຢາກມາຕັກນ້ຳອີກ. ໄປຕາມຜົວເຈົ້າມາ, ແລ້ວເຮົາຈະບອກເຈົ້າເລື່ອງນ້ຳນີ້. ຂ້ອຍບໍ່ມີຜົວ. ເຈົ້າມີຜົວມາແລ້ວຫ້າຄົນ, ຊາຍທີ່ເຈົ້າຢູ່ນຳຕອນນີ້ກໍບໍ່ແມ່ນຜົວຂອງເຈົ້າ. ທ່ານຕ້ອງເປັນຜູ້ປະກາດພະທຳແນ່ນອນ. ທ່ານລ່ວງຮູ້ບາບທີ່ຂ້ອຍປົກປິດໄວ້. ພວກທ່ານຊາວຢິວນະມັດສະການພະເຈົ້າໃນກຸງເຢຣູຊາເລັມ, ແຕ່ບັນພະບຸລຸດຂອງພວກເຮົານະມັດສະການພະເຈົ້າທີ່ພູເຂົາ. ຕົກລົງເຮົາຄວນໄປນະມັດສະການພະເຈົ້າທີ່ໃດກັນແທ້? ພະອົງບໍ່ຕ້ອງການການນະມັດສະການໃນວິຫານທີ່ສ້າງຂຶ້ນດ້ວຍມືມະນຸດ. ພະອົງຊົງສະແຫວງຫາຜູ້ເຊື່ອຄວາມຈິງ ແລະ ນະມັດສະການພະອົງດ້ວຍຈິດວິນຍານ. ພວກເຮົາຮູ້ວ່າພະເມຊິອາກຳລັງສະເດັດມາ, ແລະ ເມື່ອມາເຖິງພະອົງຈະຊົງສັ່ງສອນພວກເຮົາເຖິງຄວາມຈິງຕ່າງໆ. ເຈົ້າກຳລັງເວົ້າຢູ່ກັບພະເມຊິອາອົງນັ້ນ. ຂ້ອຍຕ້ອງໄປບອກພວກເພື່ອນໆໃຫ້ຮູ້. ພະເຢຊູເຂົ້າໄປພັກຢູ່ກັບເຂົາທີ່ສະມາເຣຍອີກ 2 ວັນ ເພື່ອສັ່ງສອນພະຄຳພະເຈົ້າ. ມີເທື່ອໜຶ່ງ, ພະເຢຊູຢືນຢູ່ເທິງພູເໜືອທະເລສາບກາລີເລ, ແລະ ມີຄົນຫຼວງຫຼາຍມາຫາພະອົງ, ແລະ ພະອົງໄດ້ສັ່ງສອນພະຄຳພະເຈົ້າ. ເມື່ອທ່ານໃຫ້ທານ, ຢ່າເຮັດຕໍ່ໜ້າຕໍ່ຕາຄົນອື່ນເພື່ອໃຫ້ເຂົາຮູ້ເຫັນ. ຖ້າທ່ານປະຕິບັດວຽກງານສາສະໜາເພື່ອໃຫ້ຄົນຍົກຍ້ອງ, ທ່ານຈະບໍ່ໄດ້ຮັບບຳເໜັດໃດໆຈາກພະເຈົ້າໃນສະຫວັນ. ເມື່ອເຮັດທານ, ຢ່າໃຫ້ມືຊ້າຍຮູ້ການຊຶ່ງມືຂວາເຮັດນັ້ນ. ເມື່ອທ່ານອະທິຖານ, ຢ່າເຮັດເໝືອນຄົນເຄັ່ງສາສະໜາໜ້າຊື່ໃຈຄົດ ທີ່ມັກອະທິຖານຕໍ່ໜ້າຄົນຫຼວງຫຼາຍ. ແລະ ເມື່ອທ່ານອະທິຖານ, ຢ່າເວົ້າຄຳເກົ່າເໝືອນພວກຜູ້ນຳສາສະໜາເຮັດ, ເພາະພວກເຂົາມັກຢືນອະທິຖານຕາມທີ່ສາທາລະນະ, ອວດວ່າພວກເຂົາເປັນຄົນເຄັ່ງສາສະໜາ. ຢ່າທຸ່ມເທແຮງກາຍ ແລະ ເວລາສະແຫວງຫາຄວາມລ່ຳລວຍ. ຄົນລ່ຳລວຍເປັນພວກທີ່ມີບັນຫາກວ່າໃຜໆ ແລະ ພວກເຂົາຮັກຄວາມລ່ຳລວຍຈົນບໍ່ຍອມເຂົ້າສະຫວັນ. ຢ່າສະສົມຊັບສົມບັດທີ່ເປັນຂອງໂລກນີ້, ແຕ່ຈົ່ງສະສົມຊັບສົມບັດໄວ້ໃນສະຫວັນທີ່ຈະຄົງຢູ່ຕະຫຼອດນິລັນດອນ. ບໍ່ມີໃຜເປັນຂ້ອຍສອງເຈົ້າບ່າວສອງນາຍ. ທ່ານຮັບໃຊ້ພະເຈົ້າ ແລະ ເງິນພ້ອມກັນບໍ່ໄດ້. ລົງທ້າຍທ່ານຈະຊັງຂ້າງໜຶ່ງ ແລະ ຮັກອີກຂ້າງໜຶ່ງ. ພະອາຈານ, ຕອນນີ້ກໍໃກ້ຄ່ຳແລ້ວ. ຜູ້ຄົນທີ່ຢູ່ກັບເຮົາມາຕະຫຼອດທັງວັນ, ພວກເຂົາຄົງຈະຫິວແລ້ວ ແລະ ຢູ່ທີ່ນີ້ກໍໄກຈາກຕົວເມືອງ. ພວກເຂົາຈະເອົາຫຍັງກິນ? ພະອົງຄວນໃຫ້ເຂົາກັບໄປຊື້ຫຍັງກິນໄດ້ແລ້ວ. ອາຈານເອີຍ, ເອົາອາຫານຂອງຂ້ອຍໄປເລີຍ. ແມ່ຂ້ອຍເອົາເຂົ້າຈີ່ຫ້າກ້ອນ ກັບປານ້ອຍສອງໂຕ. ໃຫ້ທຸກຄົນນັ່ງລົງ, ແລ້ວເຮົາຈະເອົາອາຫານແຈກພວກເຂົາ. ຈະເອົາຫຍັງແຈກຫວາ? ເບິ່ງດູ, ເຮົາມີຫຍັງແດ່? ໂອ້, ມີປາກັບເຂົ້າຈີ່. ພະອາຈານ, ມີພຽງເທົ່ານີ້ຄົນຄົນດຽວກໍກິນບໍ່ອີ່ມແລ້ວ, ແຕ່ນີ້ມີຄົນຕັ້ງ 5000 ຄົນ. ໄປຂໍຢືມເອົາກະບຸງມາຈັກ 12 ໜ່ວຍ, ແລ້ວຕຽມເອົາອາຫານໄປແຈກເລີຍ. ຂອບພະຄຸນພະເຈົ້າ, ຜູ້ຊົງເປັນເຈົ້າແຫ່ງຈັກກະວານ, ຜູ້ປະທານອາຫານຈາກຟ້າສະຫວັນແກ່ໂລກນີ້. ພະອົງຊົງເຮັດຫຍັງນໍ? ເອົາອາຫານຫໍ່ນ້ອຍເທລົງໄປໃນກະບົງໃຫຍ່ຂະໜາດນັ້ນ? ພວກເຮົາເບິ່ງໆ ອາຫານນັ້ນມາຈາກໃສ? ຂອບຄຸນພະເຈົ້າ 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 ຈີຈາກສະຫວັນ ເໝືອນທີ່ໂມເຊເຄີຍເຮັດ. ແມ່ໆ ຕ້ອງບໍ່ເຊື່ອແທ້ໆ. ປະຊາຊົນຫຍິບເອົາເຂົ້າຈີ່ ແລະ ປາຈາກກະບົງ, ແຕ່ອາຫານເຫຼົ່ານັ້ນທະວີຈຳນວນຫຼາຍຂຶ້ນ. ອາຈານເອີຍ, ທຸກຄົນອີ່ມກັນໝົດແລ້ວ, ແຕ່ກະບົງຍັງມີອາຫານເຕັມຢູ່, ແຈກເທົ່າໃດກໍບໍ່ໝົດ. ເກັບອາຫານທີ່ເຫຼືອໃຫ້ໝົດ, ແລ້ວເຈົ້າຈົ່ງລົງເຮືອໄປອີກຟາກໜຶ່ງຂອງທະເລສາບ ພ້ອມກັບເພື່ອນໆ. ເຮົາຈະຂຶ້ນໄປອະທິຖານເທິງພູເຂົາ, ແລ້ວເຮົາຈະຕາມໄປພາຍຫຼັງ. ພະເຢຊູສະເດັດຂຶ້ນພູຕາມລຳພັງ, ສ່ວນພວກສາວົກພາກັນຂຶ້ນເຮືອຂ້າມໄປອີກຟາກໜຶ່ງ. ຫຼາຍເທື່ອພະເຢຊູສະເດັດໄປທີ່ເປົ່າປ່ຽວເພື່ອອະທິຖານຢູ່ທີ່ນັ້ນ. ເມື່ອພວກສາວົກລົງເຮືອຂ້າມໄປເຖິງກາງທະເລ, ເກີດມີພາຍຸໃຫຍ່, ພວກສາວົກຢ້ານວ່າເຮືອຈະລົ້ມ. ບໍ່ເຄີຍພົບພາຍຸໃຫຍ່ຂະໜາດນີ້ເລີຍ. ຖ້າແຮງກວ່ານີ້ເຮົາຕ້ອງຕາຍແນ່ນອນ. ເຮືອກຳລັງຈະຈົມແລ້ວ. ເບິ່ງນັ້ນແມ້, ມີຫຍັງຢູ່ໃນນ້ຳບ່ອນນັ້ນ? ຜີມາ! ນັ້ນແມ່ນຜີ! ເບິ່ງຄືເປັນຄົນຍ່າງເທິງໜ້ານ້ຳ. ເປໂຕ, ເຮົາເອງ, ຢ່າຢ້ານເລີຍ. ພະອົງເຈົ້າເອີຍ, ຖ້າເປັນພະອົງ, ຂໍຊົງໂປດໃຫ້ຂ້າພະອົງຍ່າງໄປທາງນ້ຳໄປຫາພະອົງ ຢ່າງທີ່ພະອົງເຮັດຢູ່ນັ້ນເຖີດ. ມາເລີຍເປໂຕ! ຂ້ານ້ອຍໄປແລ້ວ! ຢ່າ ເປໂຕ! ເປໂຕສາມາດຍ່າງເທິງໜ້ານ້ຳໄປຫາພະເຢຊູໄດ້ແທ້ໆ. ເມື່ອນັ້ນທະເລເກີດຄື້ນໃຫຍ່, ເປໂຕລະສາຍຕາຈາກພະເຢຊູເພື່ອເບິ່ງຄື້ນທະເລ. ຄວາມຢ້ານໄດ້ທຳລາຍຄວາມເຊື່ອຂອງເປໂຕ, ລາວເລີ່ມຈົມນ້ຳ. ພະອົງເອີຍ, ຊ່ອຍຂ້ານ້ອຍແດ່! ເປໂຕ, ເຈົ້າເລີ່ມບໍ່ໄວ້ວາງໃຈໃນເຮົາ. ພະເຢຊູໄດ້ດຶງເປໂຕຂຶ້ນຍ່າງເທິງໜ້ານ້ຳ ແລະ ພາກັນກັບໄປທີ່ເຮືອ. ເປໂຕ, ເຈົ້າຍ່າງເທິງໜ້ານ້ຳໄດ້! ສະຫງົບນິ່ງເສຍເຖີດ! ພະເຢຊູຊົງສັ່ງລົມພາຍຸນັ້ນ ແລະ ມັນກໍງຽບສະຫງົບລົງ. ໂຜດປະຂ້ານ້ອຍໄປເຖີດ, ຂ້ານ້ອຍເປັນຄົນບາບ. ພະອົງເປັນພະບຸດຂອງພະເຈົ້າຢ່າງແທ້ຈິງ. ພະຄຣິດແຫ່ງອິດສະຣາເອນ. ພະເຈົ້າ, ພະເຈົ້າຂອງຂ້າພະອົງ. ຊ່ວງງານລ້ຽງສະຫຼອງນີ້ມີຄົນຫຼາຍແທ້ໆ. ມີຄົນມາຈາກທົ່ວປະເທດ, ບາງຄົນມາຈາກດິນແດນຫ່າງໄກຢ່າງໂຣມ ຫຼື ອີຢິບ. ໄປທີ່ສະນ້ຳກັນເຖາະ. ເທົ່າທີ່ຂ້ອຍຈື່ໄດ້, ລາວຢູ່ບ່ອນນີ້ມາດົນແລ້ວ. ເຈົ້າຢາກຫາຍດີເປັນປົກກະຕິບໍ? ບໍ່ມີໃຜຊ່ວຍຂ້ອຍ. ລຸກຂຶ້ນ ແລ້ວຍົກເອົາບ່ອນນອນຂອງເຈົ້າຍ່າງໄປ. ທ່ານຄືພະເຢຊູແມ່ນບໍ່? ຂ້ອຍໄດ້ຍິນເລື່ອງອັດສະຈັນທີ່ທ່ານເຮັດແລ້ວ. ຫຼອກລວງຄົນພິການໄດ້ແນວໃດ? ໜ້າສົງສານຈະຕາຍ. ຍ່າງບໍ່ໄດ້ມາ 38 ປີແລ້ວ. ວັນນີ້ເປັນວັນບໍລິສຸດ, ເປັນວັນສະບາໂຕ, ບໍ່ແມ່ນເລື່ອງທີ່ຈະມາກໍ່ຄວາມວຸ່ນວາຍໃນວັນສະຫງົບໆແບບນີ້. ຂ້ອຍໄດ້ຍິນວ່າມີຄົນລວມໂຕກັນຈະກຳຈັດລາວ, ເພາະຜູ້ຄົນສົນໃຈລາວຫຼາຍເກີນໄປແລ້ວ. ລາວເຮັດໃຫ້ຄົນເຊື່ອວ່າລາວເຮັດສິ່ງອັດສະຈັນໄດ້. ໂອ້ ເຢຊູຜູ້ນີ້, ລາວຄິດວ່າລາວເປັນໃຜ? ພະເມຊິອາຈັ່ງຊັ້ນຫວາ? ຂາຂອງລາວເຊົາລີບແລ້ວ. ລາວກຳລັງລຸກຂຶ້ນ. ເປັນໄປບໍ່ໄດ້. ຂໍພະເຈົ້າຊົງໄດ້ຮັບກຽດ, ຂ້ອຍບໍ່ຕ້ອງທົນທຸກອີກຕໍ່ໄປ. ພະເຢຊູຊົງເປັນພະເມຊິອາ. ເປັນຫຍັງເຈົ້າຈຶ່ງປິ່ນປົວພະຍາດໃນວັນສະບາໂຕ? ໂມເຊສັ່ງໃຫ້ເຮົາຢຸດວຽກງານທຸກຢ່າງໃນວັນສະບາໂຕ. ຖ້າງົວຕົກບໍ່ນ້ຳແລ້ວດຶງມັນຂຶ້ນມາ ກໍເປັນງານທີ່ເຮັດໃນວັນສະບາໂຕແມ່ນບໍ່? ພະບິດາຂອງເຮົາຊົງເຮັດພາລະກິດໃນວັນສະບາໂຕ, ແລ້ວເຮົາກໍເຮັດຢ່າງທີ່ເຮົາເຫັນພະອົງຊົງເຮັດ. ລາວບອກວ່າລາວເປັນລູກພະເຈົ້າ. ລາວບັງອາດຕີຕົວສະເໝີກັບພະເຈົ້າ. ເອົາຫີນຂວ້າງໃຫ້ຕາຍ. ຂ້າມັນ! ຂ້າມັນເລີຍ! ເອົາມັນອອກໄປຈາກພະວິຫານ. ທ່ານຈະຂ້າຄົນທີ່ປິ່ນປົວຮັກສາຄົນເຈັບໃນວັນສະບາໂຕຊັ້ນຫວາ? ລາວເວົ້າດູໝິ່ນພະບັນຍັດ. ພະອົງບໍ່ໄດ້ກ່າວດູໝິ່ນພະບັນຍັດເລີຍ. ຈົ່ງຟັງສິ່ງທີ່ພະອົງຈະກ່າວເສຍກ່ອນ. ຈົ່ງຟັງເຮົາ, ທ່ານປະຫຼາດໃຈພຽງເພາະເຫັນເຮົາເຮັດການອັດສະຈັນເທື່ອນີ້ພຽງເທື່ອດຽວ, ແຕ່ທ່ານຈະໄດ້ເຫັນການອັດສະຈັນທີ່ຍິ່ງໃຫຍ່ກວ່ານີ້ອີກ. ພະບິດາຂອງເຮົາຊົງເຮັດໃຫ້ຄົນຕາຍແລ້ວຟື້ນຂຶ້ນມາໄດ້ສັນໃດ, ພະອົງຊົງໃຫ້ເຮົາມີສິດອຳນາດເຊັ່ນດຽວກັບພະອົງສັນນັ້ນ. ພະບິດາຊົງໃຫ້ເຮົາມີສິດອຳນາດເໜືອໂລກນີ້ ທຽບເທົ່າກັບພະອົງຢ່າງສົມບູນ. ການບໍ່ໃຫ້ກຽດເຮົາກໍຄືການບໍ່ຖວາຍພະກຽດແດ່ພະເຈົ້າ. ຜູ້ໃດຟັງເຮົາ, ຜູ້ນັ້ນກໍຟັງພະອົງຜູ້ຊົງໃຊ້ເຮົາມາ, ແລະ ເຂົາຈະໄດ້ຮັບຊີວິດນິລັນດອນ. ທ່ານຈະໃຫ້ຊີວິດນິລັນດອນໄດ້ແນວໃດ? ເມື່ອເຖິງເວລາຜູ້ທີ່ຕາຍໄປແລ້ວຈະໄດ້ຍິນສຽງຂອງເຮົາ, ແລ້ວພວກເຂົາຈະອອກມາຈາກອຸບໂມງຝັງສົບ. ຜູ້ທີ່ໄດ້ປະພຶດດີກໍຄືນຂຶ້ນສູ່ຊີວິດນິລັນດອນ. ຜູ້ທີ່ປະພຶດຊົ່ວກໍຈະຄືນຂຶ້ນມາ ແລະ ຖືກຖິ້ມລົງໄປໃນບຶງໄຟແຫ່ງຄວາມຈິບຫາຍ. ລາວໝິ່ນປະໝາດພະເຈົ້າ. ບໍ່ມີມະນຸດຄົນໃດເຮັດໃຫ້ຄົນຕາຍຟື້ນໄດ້. ມີແຕ່ພະເຈົ້າຜູ້ດຽວທີ່ປະທານຊີວິດນິລັນດອນໄດ້. ພວກທ່ານບໍ່ເຊື່ອເຮົາ, ແຕ່ໂຢຮັນເຄີຍທຳນວາຍເລື່ອງການບັງເກີດມາຂອງເຮົາ. ພະຄຳພີກໍເຊັ່ນດຽວກັນ. ໃນນັ້ນມີຄຳຂອງຜູ້ປະກາດພະທຳຫຼວງຫຼາຍທີ່ເປັນພະຍານເຖິງຕົວເຮົາ. ຢ່າຄິດວ່າເຮົາຈະຟ້ອງພະເຈົ້າວ່າພວກທ່ານເຮັດຜິດ. ພະບັນຍັດຂອງໂມເຊທີ່ພວກທ່ານບໍ່ເອົາໃຈໃສ່ປະພຶດຕາມຕ່າງຫາກ ທີ່ຈະເປັນພະຍານຢືນຢັນຄວາມຜິດຂອງພວກທ່ານ. ຄົນນີ້ເດ ທີ່ພວກເຂົາພະຍາຍາມຂ້າ, ຂະໜາດນີ້ແລ້ວຍັງເວົ້າແບບບໍ່ໄວ້ໜ້າໃຜ, ແລ້ວບໍ່ມີໃຜກ້າເຮັດຫຍັງ. ຫຼືວ່າພວກຜູ້ປົກຄອງຮູ້ວ່າທ່ານຜູ້ນີ້ເປັນພະຄຣິດ? ພວກນັກທຳສອນວ່າ ພວກເຮົາຈະບໍ່ຮູ້ວ່າພະເມຊິອາສະເດັດມາຈາກໃສ, ແຕ່ພວກເຮົາຮູ້ວ່າຊາຍຄົນນີ້ເປັນລູກຂອງຊ່າງໄມ້ທີ່ແຂວງຄາລີເລ. ເຈົ້າຮູ້ວ່າເຮົາເປັນໃຜ ແລະ ເຮົາມາຈາກທີ່ໃດ, ແຕ່ພະບິດາຊົງໃຊ້ເຮົາມາ, ແຕ່ເຈົ້າບໍ່ຮູ້ຈັກພະບິດາຂອງເຮົາ. ເຮົາຕ່າງຫາກທີ່ຮູ້ຈັກພະອົງ ແລະ ພະອົງຊົງໃຊ້ເຮົາມາຫາພວກເຈົ້າ. ລາວໄດ້ຍິນຂ້ອຍເວົ້າໄດ້ແນວໃດ? ຊົງຮູ້ລ່ວງໜ້າທຸກຢ່າງ. ພະອົງຄືພະເມຊິອາ ຜູ້ສະເດັດມາຕາມທີ່ມີຜູ້ທຳນວາຍໄວ້. ຮູ້ໄດ້ຂະໜາດນີ້ ຕ້ອງເປັນພະເມຊິອາເທົ່ານັ້ນ ແມ່ນບໍ່? ໄປຈັບຕົວຄົນໝິ່ນປະໝາດພະເຈົ້າມາດຽວນີ້. ຜູ້ຄົນພາກັນເຊື່ອຟັງຄຳເວົ້າຂອງມັນ, ຕ້ອງຈັດການໃຫ້ມັນງຽບ. ເທື່ອນີ້ຕ້ອງຖືກຈັບແທ້ໆ. ຜູ້ໃດຫິວກະຫາຍຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ລາວອີ່ມສົມບູນ. ຜູ້ໃດສ້າງສັນຕິສຸກ, ຜູ້ນັ້ນກໍເປັນສຸກ, ເພາະວ່າພະເຈົ້າຈະຊົງເອີ້ນລາວວ່າລູກຂອງພະອົງ. ຈົ່ງຮັກ ແລະ ອວຍພອນສັດຕູຂອງທ່ານ. ຜູ້ໃດຫິວກະຫາຍ, ຈົ່ງໃຫ້ລາວມາຫາ ແລະ ດື່ມນ້ຳຈາກເຮົາ. ພະວິນຍານບໍລິສຸດຈະປະທັບຢູ່ໃນລາວ, ເໝືອນດັ່ງບໍ່ນ້ຳພຸທີ່ພຸ່ງຂຶ້ນສູງເຖິງຊີວິດນິລັນດອນ. ເວົ້າຈາບໍ່ຄືອາຊະຍາກອນຮ້າຍເລີຍ. ວ່າກັນວ່າລາວເປັນຄົນທີ່ຜູ້ປະກາດພະທຳບອກໄວ້ເມື່ອ 4000 ປີກ່ອນ. ເປັນຫຍັງບໍ່ຈັບຕົວມາໃຫ້ພວກເຮົາ? ເຫັນຢູ່ຊື່ໆນະ, ເປັນຫຍັງບໍ່ຈັບມັນມາ? ບໍ່ມີໃຜເຄີຍເວົ້າໄດ້ຄືລາວ. ລາວສອນໃຫ້ພວກເຮົາມີຄວາມຮັກ ແລະ ຍົກໂທດກັນແລະກັນ. ເປັນຫຍັງກັນ? ພວກເຈົ້າກໍຫຼົງເຊື່ອໄປນຳຫວາ? ມີໃຜໃນບັນດາເຈົ້າໜ້າທີ່ທີ່ມີຄວາມຮູ້ ຫຼື ພວກຟາຣິຊາຍສັດທາລາວອີກແລ້ວ? ເຢຊູຄົນນີ້ສົມຄວນຕາຍແທ້ໆ. ນິໂກເດມ ຜູ້ທີ່ເຄີຍໄປພົບພະເຢຊູເວລາກາງຄືນ ໄດ້ເວົ້າຂຶ້ນວ່າ, ກົດໝາຍຂອງເຮົາໃຫ້ຕັດສິນຄົນໂດຍຍັງບໍ່ໃຫ້ໂອກາດເຂົາເວົ້າປ້ອງກັນຕົວເອງກ່ອນຫຼື? ນິໂກເດມ, ທ່ານເປັນຄົນໜຶ່ງທີ່ຕິດຕາມລາວມາຈາກກາລີເລແມ່ນບໍ່? ໄປອ່ານພະຄຳພີເບິ່ງແມ, ເພາະໃນນັ້ນບອກວ່າພະເມຊິອາບໍ່ແມ່ນຊາວກາລີເລ, ແຕ່ຊົງມາຈາກເບັດເລເຮັມທີ່ແຄວ້ນຢູດາຍ ແລະ ຊົງເປັນບຸດຂອງດາວິດ. ຕົວະຫຼອກຊາວບ້ານກໍໄດ້ລະຕິ? ແຕ່ລາວມີຄຳຕອບໃຫ້ທຸກເລື່ອງເລີຍ. ເຮົາຈະຫານັກກົດໝາຍທີ່ສະຫຼາດໆ ລໍ້ລາວໃຫ້ຈົນມຸມຄຳເວົ້າຂອງຕົນເອງ. ແມ່ນແລ້ວ, ເຮົາຮູ້ຈັກນັກກົດໝາຍຜູ້ໜຶ່ງທີ່ສະຫຼາດ ແລະ ບໍ່ປານີໃຜ. ນັກກົດໝາຍຜູ້ນັ້ນໄດ້ທົດລອງຖາມພະເຢຊູ. ອາຈານ, ຂ້ານ້ອຍຈະຕ້ອງເຮັດແນວໃດເພື່ອຈະໄດ້ຊີວິດນິລັນດອນ? ພະບັນຍັດຂຽນໄວ້ວ່າຢ່າງໃດ? ຂຽນວ່າ, ຈົ່ງຮັກອົງພະຜູ້ເປັນເຈົ້າຂອງເຈົ້າດ້ວຍສຸດຈິດ, ສຸດໃຈ, ສຸດກຳລັງ ແລະ ສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ທ່ານຕອບຖືກແລ້ວ. ພະບັນຍັດຈະສົມບູນໄດ້ຕ້ອງມີຄວາມຮັກ. ຖ້າທ່ານຮັກເພື່ອນບ້ານເໝືອນຮັກຕົນເອງ, ທ່ານກໍເຮັດໃຫ້ພະເຈົ້າຊົງພໍພະໄທ. ຈິງຢູ່, ວ່າແຕ່ເຮົາຈະນັບໃຜເປັນເພື່ອນບ້ານແດ່? ຄົງບໍ່ແມ່ນທຸກຄົນຕິ? ແມ່ນແຕ່ພວກໂຣມັນທີ່ບໍ່ເຊື່ອພະເຈົ້າກໍບໍ່ແມ່ນແມ່ນບໍ່? ຈົ່ງຟັງເລື່ອງນີ້. ຊາຍຄົນໜຶ່ງເດີນທາງຈາກກຸງເຢຣູຊາເລັມໄປເມືອງເຢຣິໂກ, ແລ້ວລາວຖືກໂຈນປຸ້ນເອົາເສື້ອຜ້າກັບຊັບສົມບັດທຸກຢ່າງໄປ, ປ່ອຍໃຫ້ລາວນອນລໍຄວາມຕາຍຢູ່. ປະໂລຫິດຄົນໜຶ່ງຍ່າງຜ່ານມາເຫັນ, ກໍບໍ່ໄດ້ຢຸດຊ່ວຍແຕ່ຢ່າງໃດ. ຄົນເລວີຊຶ່ງເປັນຄົນທີ່ໄດ້ຮັບເລືອກໃຫ້ເຮັດໜ້າທີ່ໃນພະວິຫານກໍຄືກັນ, ຍ່າງຜ່ານມາຢຸດເບິ່ງຊາຍຄົນນັ້ນທີ່ບາດເຈັບ, ແຕ່ກໍບໍ່ໄດ້ຊ່ວຍເຫຼືອຄືກັນ. ມີປະໂຫຍດຫຍັງຖ້າເຈົ້າເວົ້າວ່າຮັກ, ແຕ່ບໍ່ສະແດງອອກມາເປັນການກະທຳດ້ວຍໃຈຮັກ? ແລະ ຖ້າທ່ານບໍ່ຮັກເພື່ອນບ້ານ, ກໍບໍ່ຮັກພະເຈົ້າ. ແລ້ວກໍມີຊາວຊາມາເຣຍຄົນໜຶ່ງຍ່າງຜ່ານມາ. ຄົນພວກນີ້ເປັນທີ່ກຽດຊັງຂອງຊາວຢິວ ແລະ ດູໝິ່ນວ່າເປັນຄົນບໍ່ບໍລິສຸດ. ແຕ່ເມື່ອລາວເຫັນຄົນບາດເຈັບ, ບໍ່ມີເສື້ອຜ້າ, ນອນຢູ່ກາງຖະໜົນ, ລາວເຂົ້າໄປຊ່ວຍໂດຍບໍ່ຄິດວ່າເປັນຊາວຢິວຫຼືໃຜ. ແຕ່ລາວຢຸດລົງໄປຊ່ວຍ. ຊາວຊາມາເຣຍລ້າງ ແລະ ເອົາຜ້າພັນບາດແຜໃຫ້ຜູ້ນັ້ນ. ລາວສະແດງຄວາມຮັກດ້ວຍການກະທຳ. ແລ້ວຊາວຊາມາເຣຍກໍພາຄົນເຈັບຂຶ້ນຫຼັງລາຂອງຕົນ ໄປສົ່ງໄວ້ທີ່ໂຮງແຮມແຫ່ງໜຶ່ງ ເພື່ອໃຫ້ຄົນເຈັບໄດ້ພັກຮັກສາຕົວ. ສະບາຍໃຈເຖີດ, ທ່ານປອດໄພແລ້ວ, ຈັກໜ້ອຍກໍຈະໄດ້ນອນຢ່າງສະບາຍ. ເຮົາຈ່າຍເງິນຄ່າທີ່ພັກ ແລະ ຄ່າອາຫານຂອງທ່ານລ່ວງໜ້າ 2 ອາທິດກ່ອນ. ຖ້າຫາກບໍ່ພໍ, ເຮົາຈະຈ່າຍໃຫ້ເມື່ອຜ່ານມາທາງນີ້ອີກ. ທ່ານຖາມເຮົາວ່າ ໃຜເປັນເພື່ອນບ້ານຂອງທ່ານ? ຕອນນີ້ບອກເຮົາໄດ້ບໍ່ວ່າ ໃນສາມຄົນນີ້ ຄົນໃດເປັນເພື່ອນບ້ານຂອງຊາຍຄົນນັ້ນ? ກໍຕ້ອງເປັນຄົນທີ່ສະແດງຄວາມເມດຕາກັບຄົນເຈັບແມ່ນບໍ່? ຍອດຢ້ຽມຫຼາຍ! ຈົ່ງໄປເຮັດເໝືອນກັບຊາວຊາມາເຣຍຄົນນັ້ນ, ທ່ານກໍໄດ້ຊື່ວ່າຮັກເພື່ອນບ້ານຄືກັນ. ບັກໂງ່ເອີຍ! ຮີບໄປເອົາຕົວມັນອອກມາ ກ່ອນທີ່ເຢຊູຈະລ້າງສະໝອງມັນອີກຄົນ. ສອນອັນໃດບ້າໆ, ໃຜຈະເຮັດຕາມໄດ້? ບາງຄົນຮັບໄປກໍບໍ່ມີປະໂຫຍດ. ທ່ານເຄີຍໄດ້ຍິນຄຳສອນທີ່ວ່າ, ຈົ່ງຮັກເພື່ອນບ້ານ ແລະ ກຽດຊັງສັດຕູ. ແຕ່ເຮົາບອກທ່ານວ່າ, ຈົ່ງຮັກສັດຕູ, ອວຍພອນຄົນທີ່ປ້ອຍດ່າທ່ານ, ຈົ່ງເຮັດດີຕໍ່ຄົນທີ່ຊັງທ່ານ ແລະ ອະທິຖານເພື່ອຄົນທີ່ເອົາປຽບຂົ່ມເຫງທ່ານ.